ຕອນນີ້ຂະໜົມກໍຍັງເຫຼືອ ເຮົາຈະໄປໃຫ້ນ້ອງໆອະນຸບານກັນຕໍ່ນະ. ຕອນນີ້ເຮົາກະແຈກປຶ້ມອຸປະກອນການຮຽນໃຫ້ນ້ອງໆໝົດແລ້ວ ແລະເຫຼືອແຕ່ເຮົາເກັບຂີ້ເຫຍື້ອເນາະ ແມ່ນບໍ່? ແມ່ນແລ້ວ. ນ້ອງໆກິນແຊບແຮງ ກິນແບບຈົນ ເກັບແລ້ວກະຖິ້ມ ກິນແລ້ວກະຖິ້ມ ກິນແລ້ວກະຖິ້ມ. ແຕ່ວ່າຈະຊວນນ້ອງໆມາເກັບຂີ້ເຫຍື້ອຊ່ວຍກັນ. ຈ້າ ນີ້ຊວນເດັກໆມາເກັບ.